ສະບາຍດີທ່ານຜູ້ຊົມທີ່ເຄົາລົບ. ທ່ານຮູ້ບໍ່ວ່າ ງານຈູດບັ້ງໄຟຖວາຍພະທາດນາງສາມຜິວ ທີ່ເມືອງທົ່ງມີໄຊ ແຂວງໄຊຍະບູລີ ທີ່ຫາກະຈົບໄປໝາດໆ ຫວ່າງແລ້ວນີ້ເນາະ ວ່າ ການສະຫຼອງ ການຫຼິ້ນບຸນປະເພນີຄັ້ງນີ້ນະ ຈະໝົດເບຍເທົ່າໃດລັງພີ່ນ້ອງ. ເປັນຫຍັງວ່າແນວນັ້ນ? ເພາະວ່າການສະຫຼຸບເຫຼົ້າເບຍເນາະ ທີ່ໄປຂາຍ ໄປບໍລິການທີ່ງານບຸນປະເພນີດັ່ງກ່າວນະ ມັນຕ້ອງມີການກິນ ມີການມ່ວນຊື່ນເນາະ. ປະເດັນທີ່ສຸດກໍຄືເບຍພີ່ນ້ອງ. ທ່ານຮູ້ບໍ່ວ່າງານປະເພນີຄັ້ງນີ້ນະ ໝົດເບຍໄປຈັກລັງ? ທ່ານຜູ້ຊົມທີ່ເຄົາລົບເນາະ, ປັດຈຸບັນນີ້ຄົນລາວເຮົາຖືວ່າມີການປ່ຽນແປງໄປໃນທາງມ່ວນຊື່ນ ໄປໃນທາງສັງສັນເຮຮາຕ່າງໆຫຼາຍພີ່ນ້ອງ. ຕົວຢ່າງຄືງານປະເພນີນີ້ພີ່ນ້ອງ, ບໍ່ວ່າແຕ່ຢູ່ເມືອງທົ່ງມີໄຊເນາະ ແຂວງໄຊຍະບູລີ ຂ້າພະເຈົ້າເຄີຍເຫັນ. ຖ້າວ່າບຸນປະເພນີຂອງບ້ານວ່າຊັ້ນ ແຕ່ລະຫຼັງຄາເຮືອນນີ້ກິນເຕັມທີ່ເລີຍ. ມ່ວນເດີພີ່ນ້ອງເດີ ມ່ວນເນາະ. ແຕ່ວ່າຢູ່ຖິ່ນອື່ນນີ້ ຂ້າພະເຈົ້າເອງຍັງບໍ່ທັນໄດ້ໄປສຳຜັດ ເພາະດົນແລ້ວເນາະ. ແຕ່ວ່າເຄີຍສຳຜັດຢູ່ພາຍໃນແຂວງໄຊຍະບູລີ. ຖ້າວ່າມີງານປະເພນີນີ້ ຖືວ່າກິນເຕັມທີ່ເນາະ, ຈະມີພີ່ນ້ອງ ຈະມີໝູ່ຄູ່ ຈະມີເພື່ອນຢູ່ທາງບ້ານອື່ນ ມາກິນມາທານນຳເນາະ, ມາເຮັດກັນ ເຮັດບຸນນຳພີ່ນ້ອງ. ແລ້ວກະຈາກນັ້ນກະເຈົ້າພາບກໍຈະເລີ່ມຮັບແຂກ. ຄັນຮັບແຂກແລ້ວມັນກໍຕ້ອງມີການກິນກັນຢູ່ພີ່ນ້ອງ, ມ່ວນອີກເນາະ. ຖ້າວ່າມີການກິນກັນຢູ່ແລ້ວ ກໍມີການເປີດສຽງເພງແຂ່ງກັນພີ່ນ້ອງ. ແຕ່ລະເຮືອນນີ້ຖືວ່າເປີດເພງດັງຕຸ້ມ ຕຸ້ມ ຕຸ້ມ ຕຸ້ມ. ເຮືອນຂ້ອຍກໍມີ ເຮືອນເຈົ້າກໍມີ ຖືວ່າມີດົນຕີຢູ່ໃນຄອບຄົວເລີຍພີ່ນ້ອງ. ແລ້ວກໍມີນັກຮ້ອງອີກ, ນັກຮ້ອງຂອງຄອບຄົວ ຂອງບຸກຄົນເນາະ, ເປີດເພງແລ້ວກໍຮ້ອງນັ້ນ ແລ້ວກໍຍາດໄມກັນພີ່ນ້ອງ. ບໍ່ທຳມະດາ ຄົນລາວເຮົາປັດຈຸບັນນີ້ເນາະ. ຖືວ່າການຮັບແຂກຮັບຄົນ, ການຫຼິ້ນກິນ, ການສະຫຼອງຕ່າງໆ ຖືວ່າເອົາເຕັມທີ່ ມ່ວນເຕັມທີ່ ຖ້າມັນມາຮອດມາເຖິງພີ່ນ້ອງ. ບັດນີ້ເຮົາເຂົ້າມາເມືອງທົ່ງພີ່ນ້ອງ, ເມືອງທົ່ງມີໄຊເນາະ. ແຕ່ວ່າງານປະເພນີຈູດບັ້ງໄຟຖວາຍພະທາດນາງສາມຜິວ ເຮັດປະຈຳທຸກປີພີ່ນ້ອງເນາະ, ເດືອນ 4 ຂອງທຸກໆປີ. ຖືວ່າຮີດບໍ່ໄດ້ໝອງຄອງບໍ່ໄດ້ເສົ້າພີ່ນ້ອງ, ເຮັດເປັນປະຈຳເນາະ ເພາະວ່າເພິ່ນກໍວ່ານັບຖືເປັນຮີດຄອງປະເພນີໜຶ່ງເນາະ ທີ່ນັບຖືພະທາດນາງສາມຜິວ ທີ່ສັກສິດເດ້ພີ່ນ້ອງເນາະ ທີ່ເມືອງທົ່ງມີໄຊ. ສະນັ້ນຮອດມື້ຮອດຍາມມາກໍມີພີ່ມີນ້ອງ ມີແຂກມີຄົນ ບໍ່ວ່າຢູ່ໄກ ຫຼືໃກ້ ກໍຫຼັ່ງໄຫຼເຂົ້າສູ່ເມືອງທົ່ງພີ່ນ້ອງ. ໃຜກໍຢາກເຫັນ ແລ້ວກໍຢາກໄປສະຫຼອງ ຢາກມ່ວນນຳກັນເນາະ ທີ່ເມືອງທົ່ງ. ຖືວ່າມວນຊົນນີ້ໄປຢ່າງຫຼາຍ ຫຼວງຫຼາຍເລີຍພີ່ນ້ອງ. ມີການເຊິ່ງບັ້ງໄຟ ຈູດບັ້ງໄຟແຂ່ງກັນເນາະ ແລ້ວກໍມີການເສບງັນ ລຳບອກລຳວົງ ດົນຕີຕ່າງໆ ເຕັມຢູ່ເມືອງທົ່ງພີ່ນ້ອງ. ມີການມ່ວນຊື່ນກໍຕ້ອງມີການກິນເນາະ, ການກິນກໍຕ້ອງມີການມ່ວນຊື່ນພີ່ນ້ອງ. ສະນັ້ນແລ້ວ ຂ້າພະເຈົ້າຖາມແຕ່ຕອນທີແລກວ່າ ງານບຸນປະເພນີຄັ້ງນີ້ນະ ຈະໝົດເບຍເທົ່າໃດລັງພີ່ນ້ອງເນາະ. ຕາມແຫຼ່ງຂ່າວຫຼາຍໆທ່ານເອົາລົງໃຫ້ເຫັນໃນໂລກໂຊຊຽວເນາະ ທີ່ວ່າ ງານບຸນປະເພນີຈູດບັ້ງໄຟຖວາຍພະທາດນາງສາມຜິວໃນຄັ້ງນີ້ ໝົດເບຍໄປ 1,689 ລັງພີ່ນ້ອງ ໂດຍບໍ່ໄລ່ລັງແກັດ. ປາດໂທ້ 1,689 ລັງ ຫຼາຍອີ່ຫຼີພີ່ນ້ອງ. ແລ້ວກະເປັນຫຍັງບໍ່ໄລ່ອັນນ່າເບຍແກັດເນາະ? ເພາະວ່າເບຍແກັດນີ້ ທາງຮ້ານນີ້ຂາຍໄປເລີຍພີ່ນ້ອງ, ທາງຮ້ານຈະບໍ່ໄດ້ໄປນຳເອົາ ນອກຈາກຜູ້ຊື້ໄປແລ້ວຈະມາຂາຍຕໍ່ເນາະ. ເພາະວ່າລັງແກັດ ເບຍແກັດນີ້ມັນຈະຂາຍຍົກໄປເລີຍ. ເພາະວ່າແກັດນີ້ມັນຈະມີການເປື່ອຍ ມີການບຸບ ມີການສະຫຼາຍເນາະ, ບໍ່ຄືກັບເບຍລັງ. ເບຍລັງເຫຼືອງນີ້ ຂາຍໄປແລ້ວ ເຈົ້າຂອງຮ້ານຍັງໄດ້ໄປນຳເອົາຄືນ ເພື່ອໄປຊື້ເບຍມາຂາຍຕໍ່ພີ່ນ້ອງ, ອາໄສລັງຕົວເກົ່າຫັ້ນລະເນາະ. ສະນັ້ນຈຶ່ງສາມາດນັບໄດ້ເລີຍວ່າ ງານບຸນປະເພນີຄັ້ງນີ້ໝົດເບຍເທົ່າໃດລັງເນາະ, ກໍຖືວ່າໝົດໄປ 1,689 ລັງພີ່ນ້ອງເນາະ. ຖືວ່າກິນກັນເຕັມທີ່ເລີຍ. ຈາກນັ້ນກໍສະຫຼຸບນ້ຳກ້ອນພີ່ນ້ອງ, ມີເບຍກໍຕ້ອງມີນ້ຳກ້ອນອີກ. ໃສ່ນ້ຳກ້ອນກິນມັນເຢັນເນາະ ແຊບເນາະ, ບໍ່ມີນ້ຳກ້ອນມັນຊິກິນໄດ້ແນວໃດເນາະ, ມັນກໍເປັນເບຍສົດເບຍຮ້ອນ. ໃສ່ນ້ຳກ້ອນໝົດ 32 ໂຕນ. ປາດໂທ້ເນາະ ຫຼາຍອີ່ຫຼີເດ້ພີ່ນ້ອງເດ້ເນາະ. ນີ້ລະຍັງບອກວ່າ ຄົນລາວເຮົານີ້ ຖ້າວ່າມີງານນີ້ກິນແທ້ເນາະ. ຄົນລາວປັດຈຸບັນນີ້ຖືວ່າມີການປ່ຽນແປງ ມີການພັດທະນາໄປໃນຮູບການນີ້ພີ່ນ້ອງ. ມີເຮັດກໍຕ້ອງມີກິນ ແລະ ໃຜວ່າຄົນລາວນີ້ມັນທຸກພີ່ນ້ອງ. ຢາກຮູ້ວ່າຄົນລາວມັນທຸກແທ້ບໍ່? ໄປເບິ່ງຍາມບຸນພີ່ນ້ອງ. ມີເທົ່າໃດກໍເອົາມາກິນ ບໍ່ມີກໍໃສ່ຕູດເນາະ, ຕູດໄປຫາພີ່ຫານ້ອງ ໄປຫາໝູ່ຫາຄູ່ ກໍໄດ້ກິນນຳບຸນນະ, ເມົາໄປເລື້ອຍໆເນາະ. ເອົາ ຢາກມາອູ້ມາລົມໃຫ້ພີ່ນ້ອງ ແລະ FC ໄດ້ຮັບຟັງເນາະ ວ່າງານບຸນປະເພນີຈູດບັ້ງໄຟຖວາຍພະທາດນາງສາມຜິວ ປີ 2026 ປີນີ້ເນາະ ໃຊ້ເບຍໄປບໍລິການທັງໝົດ 1,689 ລັງ ກັບນ້ຳກ້ອນ 32 ໂຕນເນາະ. ເອົາ ຜູ້ໃດເຂົ້າມາຮັບຊົມໃນຊ່ອງຂອງອ້າຍນົກພາຊົມ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງຂອງອ້າຍນົກພາຊົມໄດ້ເນາະ. ພົບກັນໃນໂອກາດໜ້າ. ສະບາຍດີ.